ກັບເຂົ້າມາໄລຍະນີ້ຈະນຳສະເໜີບາງສະພາບປາກົດການຫຍໍ້ທໍ້ທີ່ເກີດຂຶ້ນຢູ່ໃນສັງຄົມ ໃຫ້ທ່ານຜູ້ຊົມໄດ້ຕິດຕາມຮັບຊົມກັນ. ທຳອິດນີ້ໄປເບິ່ງກັນທີ່ທາງເຈົ້າໜ້າທີ່ກອງບັນຊາການ ປກສ ເມືອງວັງວຽງ ແຂວງວຽງຈັນ ໄດ້ລົງເລິກຮື້ຂະບວນການຊື້ຂາຍ ແລະ ເສບຢາເສບຕິດໄດ້ 12 ຄົນ. ໃນວັນທີ 24 ທັນວາ 2014 ຜ່ານມາ, ເຈົ້າໜ້າທີ່ກອງບັນຊາການ ປກສ ເມືອງວັງວຽງ ໄດ້ສົມທົບກັບເຈົ້າໜ້າທີ່ພະແນກສະກັດກັ້ນ ແລະ ຕ້ານຢາເສບຕິດ ກອງບັນຊາການ ປກສ ແຂວງວຽງຈັນ ລົງເລິກຮື້ກຸ່ມເປົ້າໝາຍເຄື່ອນໄຫວຊື້ຄ້າຂາຍຢາເສບຕິດປະເພດຢາບ້າ ຢູ່ຂອບເຂດເມືອງວັງວຽງ, ສາມາດຈັບຕົວຜູ້ຖືກຫາໄດ້ຈຳນວນ 12 ຄົນ, ຍິງສາມຄົນ, ພ້ອມທັງຍຶດຂອງກາງຢາບ້າໄດ້ 470 ເມັດ. ເຊິ່ງມີທ້າວມ່ອນ ອາຍຸ 18 ປີ ຢູ່ບ້ານໜອງແຕ່ງ ເມືອງສີໂຄດຕະບອງ ນະຄອນຫຼວງວຽງຈັນ, ທ້າວຈັນທາ ອາຍຸ 32 ປີ ຢູ່ບ້ານເມືອງຊອງ, ນາງຕຸ່ນ ອາຍຸ 24 ປີ ຄ້າຂາຍ ຢູ່ບ້ານເມືອງຊອງ, ທ້າວທອງ ອາຍຸ 25 ປີ ຢູ່ບ້ານເມືອງຊອງ, ທ້າວເຕ ອາຍຸ 30 ປີ ຢູ່ບ້ານໂພນເພັງ, ທ້າວຫຼອຍ ອາຍຸ 37 ປີ ຢູ່ບ້ານໂພນເພັງ, ທ້າວຂຽດ ອາຍຸ 29 ປີ ຢູ່ບ້ານສະຫວ່າງ, ນາງຫວາດ ອາຍຸ 27 ປີ ຢູ່ບ້ານນາຄູນ, ທ້າວໂອວັນຕິນ ອາຍຸ 28 ປີ ຢູ່ບ້ານໂພນຊູ, ທ້າວນຸກນິກ ອາຍຸ 21 ປີ ຢູ່ບ້ານວຽງແກ້ວ, ນາງຕາດຳ ອາຍຸ 32 ປີ ຢູ່ບ້ານນາຄູນ ແລະ ທ້າວຫຳ ອາຍຸ 26 ປີ ຢູ່ບ້ານວຽງແກ້ວ. ພວກກ່ຽວທັງ 11 ຄົນ ຢູ່ເມືອງວັງວຽງ ແຂວງວຽງຈັນ ມາທຳການສືບສວນສອບສວນ. ຜ່ານການສືບສວນສອບສວນຂອງເຈົ້າໜ້າທີ່, ພວກກ່ຽວ 12 ຄົນໄດ້ຮັບສາລະພາບວ່າ ໄດ້ຮ່ວມກັນເຄື່ອນໄຫວຊື້ຄ້າຂາຍຢາເສບຕິດປະເພດຢາບ້າມາແລ້ວຫຼາຍຄັ້ງ, ຈຳນວນ 470 ເມັດ ແມ່ນເປັນຂອງພວກກ່ຽວຢ່າງແທ້ຈິງ ແລະ ໃນໄລຍະຜ່ານມາ ໄດ້ເອົາໄປຂາຍໃຫ້ກັບກຸ່ມຊາວໜຸ່ມໄວໜຸ່ມຢູ່ພາຍໃນຂອບເຂດບ້ານຂອງພວກກ່ຽວ, ຂາຍໃນລາຄາເມັດລະ 20 ຫາ 25 ພັນກີບ. ຈົນມາຮອດຄັ້ງສຸດທ້າຍ ໃນວັນທີ 24 ທັນວາ 2014 ຈຶ່ງຖືກເຈົ້າໜ້າທີ່ເຂົ້າຈັບຕົວມາດຳເນີນຄະດີ. ຕໍ່ກັບຄະດີດັ່ງກ່າວ, ປັດຈຸບັນ ເຈົ້າໜ້າທີ່ກອງບັນຊາການ ປກສ ເມືອງວັງວຽງ ແຂວງວຽງຈັນ ກຳລັງສະຫຼຸບສຳນວນຂໍ້ມູນຫຼັກຖານທັງໝົດ ສົ່ງໃຫ້ເຈົ້າໜ້າທີ່ພະແນກສະກັດກັ້ນ ແລະ ຕ້ານຢາເສບຕິດ ກອງບັນຊາການ ປກສ ແຂວງວຽງຈັນ ເພື່ອສືບຕໍ່ດຳເນີນຄະດີຕາມຂັ້ນຕອນຂອງກົດໝາຍຢ່າງເຂັ້ມງວດຕໍ່ພວກກ່ຽວຕໍ່ໄປ.